ເຫດການທີ່ພາໃຫ້ລາວກັບໄທເລີ່ມທະເລາະວິວາດກັນ ຈົນເກີດເປັນສົງຄາມຂຶ້ນໃນປີຄຣິສຕະສັກກະລາດ 1778 ນັ້ນ ກໍມີຫຼາຍປະການ ດັ່ງທີ່ຂ້າພະເຈົ້າໄດ້ເວົ້າສູ່ຟັງພຽງຫຍໍ້ໆໃນສັບປະດາກ່ອນ ຄືພະເຈົ້າສຸລິຍະວົງແຫ່ງອານາຈັກຫຼວງພະບາງ ສັບສໍ່ໄທວ່າພະເຈົ້າສິລິບຸນຍະສານເປັນໃຈພະມ້າ ຈະຮ່ວມມືກັນບຸກໂຈມຕີກຸງທົນບຸຣີ ທີ່ພະເຈົ້າຕາກສິນຕັ້ງຕົວຂຶ້ນເປັນກະສັດໄທ ຕ້ານທານການປົກຄອງຂອງພະມ້າໃນພາກເໜືອຂອງໄທສະຫຍາມ. ພະເຈົ້າຕາກສິນຂໍລາຊະທິດາຂອງພະເຈົ້າສິລິບຸນຍະສານໄປເປັນອັກຄະມະເຫສີ. ພະເຈົ້າສິລິບຸນຍະສານກໍບໍ່ໄດ້ເອົາພະໄທໃສ່ ແລະ ບໍ່ຕອບສະໜອງຄວາມປະສົງແຕ່ປະການໃດ. ແລະ ປະການສຸດທ້າຍກໍຄື ທາງກຸງທົນບຸຣີຂໍໃຫ້ສົ່ງເຂົ້າເພື່ອຈະໃຊ້ເປັນສະບຽງໂຈມຕີພະມ້າ. ທາງພະເຈົ້າສິລິບຸນຍະສານກໍຕອບໄປພໍແລ້ວໆ ວ່າໃຫ້ຝ່າຍໄທຂຶ້ນມາຂົນເອົາເອງ. ອັນນີ້ເປັນເຫດໃຫ້ຝ່າຍໄທມີຄວາມຄຽດແຄ້ນ ຈົນເຖິງໄດ້ຍົກທັບຂຶ້ນມາຕີນະຄອນວຽງຈັນ. ເມື່ອພະວໍລະບິດາຖືກກອງທັບວຽງຈັນຕີແຕກຈາກເມືອງໜອງບົວລຸ່ມພູ ແລະ ແຕກໜີໄປຕັ້ງຫຼັກແຫຼ່ງຢູ່ດອນມົດແດງ ແຂວງອຸບົນລາຊະທານີແລ້ວ, ເພື່ອຄວາມປອດໄພ, ພະວໍລະລາຊະບິດາຈຶ່ງໄດ້ເຂົ້າໄປຂໍເພິ່ງບາລະມີຂອງເຈົ້າໄຊຍະກຸມານ ເຈົ້ານະຄອນຈຳປາສັກ. ຄັນເຖິງປີຄຣິສຕະສັກກະລາດ 1770 ພະເຈົ້າສິລິບຸນຍະສານໄດ້ແຕ່ງໃຫ້ພະຍາອັກຄະລາດຍົກກອງທັບລົງຕາມໄປຕີພະວໍລະລາຊະບິດາທີ່ດອນມົດແດງ. ຝ່າຍພະເຈົ້າໄຊຍະກຸມານແຫ່ງນະຄອນຈຳປາສັກກໍໄດ້ແຕ່ງໃຫ້ພະຍາພົນຊຽງສາເອົາກອງທັບຂຶ້ນມາຕ້ານທານໄວ້ ແລ້ວມີລາຊະສານຂຶ້ນມາທູນພະເຈົ້າສິລິບຸນຍະສານທີ່ນະຄອນວຽງຈັນ ທູນຂໍໂທດແທນພະວໍລະລາຊະບິດາ. ພະເຈົ້າສິລິບຸນຍະສານຈຶ່ງມີພະລາຊະອົງການຮັບສັ່ງໃຫ້ພະຍາອັກຄະລາດຍົກທັບກັບຄືນວຽງຈັນ. ຕໍ່ມາເຖິງປີຄຣິສຕະສັກກະລາດ 1777 ພະວໍລະລາຊະບິດາຜິດໃຈກັບເຈົ້າໄຊຍະກຸມານ ຈຶ່ງໄດ້ພາພັກພວກອົບພະຍົບກັບຄືນໄປຍັງດອນມົດແດງ. ບັດນັ້ນ ພະວໍລະລາຊະບິດາໄດ້ແຕ່ງໃຫ້ລູກຊາຍຊື່ທ້າວກ່ຳ ໃຫ້ນຳເອົາເຄື່ອງມຸງຄຸນບັນນາການລົງໄປຂໍເປັນເມືອງຂຶ້ນກັບປະເທດໄທ. ພ້ອມກັນນີ້ ພະວໍລະລາຊະບິດາກໍຟ້ອງຕໍ່ໄທວ່າ ພະເຈົ້າສິລິບຸນຍະສານເປັນໃຈມີສຳພັນທະໄມຕີກັບປະເທດພະມ້າ.